ອນທີ່ນ້ອງແພໄປຕະຫຼາດ ເຮົາກໍບໍ່ໄດ້ມີເງິນລາວ ເຮົາຊິມາແລກເນາະ 1000 ວ່າຊິໄດ້ເທົ່າໃດ ເຮົາໄປເບິ່ງ. ຕອນນີ້ເຮົາຢູ່ຮ້ານແລກປ່ຽນ. ຕອນນີ້ນ້ອງແພກໍໄດ້ປ່ຽນເງິນເປັນທີ່ຮຽບຮ້ອຍແລ້ວ 1000 ບາດຊິໄດ້ຢູ່ 655,000 ກີບນີ້. ດຽວເຮົາຊິໄປຮັບບ່າວເອເນາະ ບ່າວເອຊິມາຖ່າຍຄລິບນຳນ້ອງແພ. ຕອນນີ້ເຮົາກໍຢູ່ຕະໜ້າຕະຫຼາດໂພນຈະເລີນ. ດຽວເຮົາຊິໄປເລາະຊື້ຕະຫຼາດ ເຂົາເຈົ້າກໍມາຂາຍຫຼາຍຢູ່ເດ້. ເຮົາມາຮອດຕະຫຼາດໂພນຈະເລີນແລ້ວຕອນນີ້ ຄົນເຂົາເຈົ້າກໍມາຂາຍຫຼາຍເດ້. ສ່ວນຫຼາຍມີແຕ່ພວກຜັກຫັ້ນນະ. ເປັນພວກຜັກເນາະ. ໂອ້ ໝາກມ່ວງກໍມີ. ນ້ອງແພຊິຊື້ໝາກກະດອມ ຫາຊື້ໝາກກະດອມ. ນີ້ ອັນນີ້ຜັກກຸດງອງເດ້ ອັນນີ້ເຂົາເຈົ້າຮ້ອງ. ຫາກະຊື້. ໂຕອຶ່ງກໍມີອັນນີ້. ຮະ ຊື້ມື້ເຊົ້ານີ້ລະ. ໂອ້ ໝູໄຂ່ມົດແດງ. ໄດ້ອັນເລີຍ ໄດ້ອັນເລີຍ. ລາຍມືຈັ່ງລົງອີກນຳເດີ. ບໍ່ມີໝາກກະດອມເນາະ. ອັນນີ້ຊິເປັນປາອີ່ຫຍັງອັນນີ້? ປາໂລດ ປາລາດບໍ່ ຢູ່ລາວເຂົາເຈົ້າຮ້ອງ. ນີ້ ມີຫອຍ ມີປາ. ອັນນີ້ຊິເປັນປາແມ່ນ້ຳກະດິງໄດ໋. ນີ້ ໂອ້ ອັນນີ້ຊິຮ້ອງປາກົດ. ເພິ່ນເອີ້ນປາເລີຍອັນນີ້ ປາໜັງອັນນີ້. ອັນນີ້ເຂົາເຈົ້າຮ້ອງປາກົດ ປາໜັງ. ອັນນີ້ກໍປາກົດ. ໂອ້ ເຂົາເຈົ້າໄດ້ຫຼາຍເດ້ເນາະ ປາແມ່ນ້ຳກະດິງອັນນີ້. ອັນນີ້ຊິເປັນອຶ່ງ ອຶ່ງ ນີ້ເຂົາເຈົ້າຊິເຮັດເປັນຖົງແຂວນໄວ້ແບບນີ້ເລີຍ. ອັນນີ້ກະປາດຸກນານີ້. ໂອ້ ອັນນີ້ຊິມີເປັນໂຊນປາ. ດຽວນ້ອງແພຊິໄປຫາຊື້ໝາກກະດອມກ່ອນ. ອັນນີ້ກະປາກົບ ໄກ່ກະມີ. ຕະຫຼາດໝູ່ບ້ານໂພນຈະເລີນອັນນີ້. ດຽວເຮົາໄປເບິ່ງໝາກກະດອມ ແລ້ວກະຊິເຂົ້າໄປບ້ານ ຊິໄປຫາບ່າວເອ ໄປຫານ້ອງລິນດາເນາະ. ຈານຈັກພັນນີ້? 10,000. ຜັກນອກອັນນີ້ ອາຈານໜຶ່ງ. ເພິ່ນເອີ້ນຫອຍເລີຍນີ້ ຫອຍຫອມ. ເຂົາເຈົ້າຮ້ອງຫອຍຫອມອັນນີ້. ອັນນີ້ຊິຜັກນອກ ເອົາເມືອກັບປົ່ນກົບ. ຫົວຫອຍເຂົາເຈົ້າກໍແກະເດ້ອັນນີ້. ຫອຍຫອມ ຢູ່ໄທເຂົາເຈົ້າຂາຍແພງເດ້ຫອຍອັນນີ້. ຕອນນີ້ນ້ອງແພກໍອອກມາຮອດແລ້ວ. ດຽວເຮົາມາເຈີຄົນດັງກັນເລີຍ. ນີ້ ນີ້ ຄັບ ຄຸນນາຍ. ໂອ້ ບໍ່ໄດ້ເຈີກັນດົນ ຄຸນນາຍເປັນໃດ? ສະບາຍດີຢູ່. ສະຫວັດດີຄັບຜົມ ພີ່ນ້ອງຄັບ. ດົນແລ້ວຄັບ ດົນແລ້ວບໍ່ໄດ້ເຫັນກັນເນາະ. ແລ້ວກະເພິ່ນມາບ້ານນ້ອງແພ ກະນັດເຈີກັນຢູ່ທີ່ບ້ານນ້ອງລິນດານີ້ ຢູ່ບ້ານນ້ອງແພນີ້ລະ. ມື້ນີ້ດຽວຊິພາ ທຣິບນີ້ດຽວຊິຢູ່ນຳດົນໆໄດ້ເດ້. ຢູ່ນຳເປັນເດືອນໄດ້ບໍ່? ໄດ້ ໄດ້ ຖ້າຖ່າຍຄລິບເນີ້ຍ. ໄດ້ ໄດ້. ນັດກັບນ້ອງລິນດາວ່າ ເຮົາຈະກັບມາບ້ານ ແລ້ວກໍຊິມາຖ່າຍຄລິບກັນນະຄັບ ເພື່ອທີ່ຊິໃຫ້ພີ່ນ້ອງເຮົາໄດ້ເບິ່ງວ່າບັນຍາກາດເນີ້ຍ ມັນຜ່ານໄປແລ້ວປະມານ 6 ປີ 5 ເຖິງ 6 ປີ ແລ້ວບັນຍາກາດເກົ່າໆທີ່ເຄີຍຖ່າຍຄລິບກັບນ້ອງຈະເປັນຍັງໄງ. ມື້ນີ້ເຮົາຊິຍ້ອນກັບຂຶ້ນມາຖ່າຍຄລິບພ້ອມ ແລ້ວກໍບັນຍາກາດໃຫ້ສາວແພພາເບິ່ງພ້ອມ ບັນຍາກາດມັນຊິເປັນຍັງໄງ. ນີ້ FC ຖາມວ່ານ້ອງແພກັບນ້ອງລິນດາຢູ່ບ້ານດຽວກັນບໍ່? ແມ່ນແລ້ວ ແມ່ນແລ້ວ ຢູ່ໂພນຈະເລີນຄືກັນເນາະ. ກັບເອື້ອຍປິ່ນກໍຢູ່ບ້ານດຽວກັນ. ຕອນນີ້ເພິ່ນກຳລັງຊິໜຶ້ງເຂົ້າ ເພິ່ນຕັ້ງໃຫ້ເຂົ້າຢູ່. ແຕ່ວ່າບໍ່ຮູ້ວ່າຊິອັນ ເອົາລົງທາງໃດກ່ອນ ເພາະວ່າ ເພິ່ນກຳລັງເກັບອັນຄົວເພິ່ນຢູ່. ເກັບຄົວແບບ ເກັບ ມື້ນີ້ຊິມີປົ່ນປາ. ຊິເຮັດປົ່ນປາບໍ່? ອັນນີ້ເພິ່ນກໍໄປຊື້ຜັກຕະຫຼາດນຳເນາະ. ເຈົ້າຮ້ອງຜັກກັນເລີຍ. ຕະຫຼາດຮູ້ບໍ່ວ່າໝົດເທົ່າໃດ? ໝົດເທົ່າໃດ? ໝົດຕັ້ງວ່າ 30 ບາດ. 30 ບາດ. ເດ້. ເອີ ໄດ້ປາ. ປາແມ່ນ້ຳກະດິງໄດ້ອັນນີ້ເນາະ. ແມ່ນ ໄດ້ 30 ບາດ ໝົດຕັ້ງວ່າ 30 ບາດທຸກຄົນ. ຄາບໜຶ່ງມັນກະຢູ່ໄດ້ເນາະ ເພາະວ່າເຮົາຢູ່ແບບພໍພຽງ ຢູ່ບ້ານເຮົາອະ ມັນບໍ່ໄດ້ແພງແຕ່ລະແນວອະ. ຫາເງິນໄດ້ນ້ອຍກະຢູ່ໄດ້. ແມ່ນ ເຮົາແບບ ຄືເອື້ອຍໄປຢູ່ກຸງເທບຄືກັນໄດ໋ ຊື້ໝົດທຸກຢ່າງຢູ່ບ້ານ. ລະຢ່າງຫັ້ນ ຢ່າງລະ 150 ບາດ. ແບບຊື້ກິນໝົດທຸກຢ່າງຫັ້ນນະ ບ້ານເຮົາ ເຮົາຍັງມີຜັກມີຫຍັງ ຫາໜໍ່ມົງໜໍ່ໄມ້ອະ. ຕາມນັ້ນແຫຼະ ເລີຍຊັ້ນ ຊີວິດກໍຕ້ອງສູ້ ຄັນວ່າຊິຢູ່ບ້ານຢ່າງ ເນາະ ນ້ອງເພິ່ນເກັ່ງໄດ໋ເນາະ ເພິ່ນໄປເຮັດວຽກເຮັດງານຢູ່ວຽງຈັນ ເພິ່ນກະສ້າງມາແຕ່ຍັງນ້ອຍພຸ້ນລະ. ອັນນີ້ນ້ອງອິນດາ ເພິ່ນກະຢູ່ບ້ານໂພນຈະເລີນກັບນ້ອງແພ FC ນ້ອງແພກະຖາມຫຼາຍ ເພິ່ນວ່າ ແຕ່ເຮົາຍັງບໍ່ໄດ້ແອດດຣອບກັນຈັກເທື່ອເດ້ເນາະ. ຍັງບໍ່ເຄີຍຖ່າຍຄລິບນຳກັນຈັກເທື່ອ ແຕ່ວ່າ FC ທາງບ່າວນິພົນ ບ່າວເອ ເພິ່ນກະຖາມວ່າ ນ້ອງແພກັບນ້ອງອິນດາຢູ່ບ້ານດຽວກັນບໍ່ ເພິ່ນວ່າ ເຫັນວ່າຄ້າຍໂພນຈະເລີນຄືກັນ ຢູ່ບ້ານດຽວກັນເດີ. ເນີ້ຍ ຄລິບນີ້ນ້ອງແພກໍມາຖ່າຍຄລິບກັບນ້ອງອິນດາລະ. ເລື່ອງຍ້າຍນິພົນກໍຢູ່ບ້ານນີ້ແຫຼະ. ແມ່ນ ບ້ານຕົງຂ້າມກັບບ້ານນິພົນ ບ້ານນ້ອງແພ ແຕ່ບ້ານນ້ອງອິນດາອອກມາທາງນອກພີ້ ຢູ່ແຄມທາງ. ເພິ່ນກຳລັງຊິໜຶ້ງເຂົ້າ ເພິ່ນ ຢູ່ແຄມນ້ຳເນາະ ບັນຍາກາດ ບັນຍາກາດຈະຕ່າງກັນ ທາງຫັ້ນກໍຈະບັນຍາກາດດີ ທາງນີ້ສຽງລົດວຸ່ນວັ່ນ ວຸ່ນວັ່ນ ວຸ່ນວັ່ນ ໝົດຄ່ຳໝົດຄືນ. ຕອນແລກກໍນອນບໍ່ໄດ້ ຢູ່ດົນໄປກໍບໍ່ໄດ້ຍິນສຽງລົດກໍນອນບໍ່ຫຼັບ. ດຽວເນາະ ນ້ອງເພິ່ນຊິໜຶ້ງເຂົ້າແລ້ວບັດນີ້. ດຽວຊອກກ່ອນວ່າອັນ ດຽວໃຫ້ນ້ອງເພິ່ນໜຶ້ງເຂົ້າກ່ອນເນາະ. ໃຫ້ເອື້ອຍແພ ຜູ້ບອກຂ້ອຍນັ່ງລົດກັບໃຜມາ? ນັ່ງກັບໃຜ? ນັ່ງກັບແຟນ? ບໍ່ ນັ່ງກັບໃຜ? ເອົ້າ ບໍ່ແມ່ນ ລິນດານັ່ງກັບໃຜ? ອ້າຍເຂີຍ ນັ່ງກັບອ້າຍເຂີຍ. ເອົາລົດຂອງອ້າຍມາ ເອົາລົດຂອງອ້າຍບິນມາ ແລ້ວມາກັບອ້າຍເຂີຍ ອ້າຍເຂີຍເປັນຄົນຂັບ. ດຽວເຮົາຊິປິດຄລິບ ມື້ຄລິບນີ້ເຮົາຊິປິດສ່ຳນີ້. ດຽວມື້ອື່ນເຮົາກໍຊິພາບ່າວເອໄປຕະລຸຍໃນບ້ານໂພນຈະເລີນນີ້ນະ. ໄປເລາະຄືເກົ່າຄັບພີ່ນ້ອງຄັບ. ດຽວພີ່ນ້ອງເຮົາກໍຈະຖ້າຕາມຄລິບເບິ່ງວ່າ ສາວແພຊິພາບ່າວເອໄປໃສ ຫຼືວ່ານ້ອງລິນດາຊິພາໄປໃສເນາະ. ສຳລັບຄລິບນີ້ຄັບ ກໍຝາກພີ່ນ້ອງຕິດຕາມຮັບຊົມນະຄັບ ວ່າວິຖີຊີວິດຂອງເຮົາຕໍ່ໄປຊິເປັນຍັງໄງນະຄັບ. ຄລິບນີ້ກໍຂອບຄຸນພີ່ນ້ອງທຸກທ່ານຄັບ ທີ່ຕິດຕາມຮັບຊົມ. ຜົມບ່າວເອ ທີມງານມານາ ຂອບຄຸນ ແລ້ວກໍສະຫວັດດີຄັບ.